ເດ້ນະທຸກຄົນເນາະ. ເຮົາກໍຊິໄດ້ເຂົ້າມາໂອ້ລົມກັບນ້ອງພູປ່ຽວ ແລ້ວກໍທາງແມ່ເພິ່ນຢ່າງເປັນທາງການບັດນີ້ເນາະ. ໂດຍ ໂດຍ ກ່ອນອື່ນກໍຂໍສະບາຍດີ ສະບາຍດີ ສະບາຍດີ ທັງສອງທັງສາມເນາະ. ເສືອພ້ອມຜູ້ໜຶ່ງ ເສືອນ້ອຍບໍ່? ໂດຍ ກ່ອນອື່ນຈະຂໍອະນຸຍາດຖາມຊື່ຂອງແມ່ນ້ອງພູປ່ຽວ. ຊື່ນຸ້ຍ. ຊື່ນຸ້ຍ. ໂອ້ ແມ່ນຸ້ຍເນາະ. ແມ່ນຸ້ຍເນາະ. ອາຍຸຈັກປີທາງແມ່? 30. ອາຍຸແມ່ 30 ປີ. ໂອ້ ນ້ອງ ສ່ວນລູກສາວ 17 18. ລູກສາວຊິໃຫຍ່ກວ່າເດ້ນີ້ເນາະ. ຜູ້ນ້ອຍນີ້ເດ້ ມີຊື່ວ່າແນວໃດ? ເຂົາອັນ ທີເຈ. ທີເຈ. ໂອ້ ແຣັບໃຫ້ຟັງແດ່. ຈັກປີແລ້ວເພິ່ນ? ປີ 7 ເດືອນ. 7 ເດືອນ. 7 ເດືອນເນາະ. ອ່ະ ທຸກຄົນເນາະ ໂດຍ ກະຄືວ່າໃນມື້ນີ້ເຮົາກະ ແຕ່ເກົ່າທີ່ຜ່ານມາເນາະ ເຄີຍສຳພາດແຕ່ທາງນ້ອງພູປ່ຽວ. ມື້ນີ້ເອົາແມ່ມານຳ ບາງຄົນນີ້ກະ ຫຼາຍໆຄົນແນ່ນອນວ່າບໍ່ເຊື່ອວ່າເປັນແມ່ລູກກັນເນາະ ເພາະວ່າແລກໆເນາະ ທີ່ບ່າວສະຫຼາດເຫັນກໍຄິດວ່າເພິ່ນເປັນເອື້ອຍບໍ່ ຫຼືວ່າເປັນນ້າສາວບໍ່ຫັ້ນນະ. ບໍ່ຮູ້ຄວາມຈິງວ່າເພິ່ນເປັນແມ່ລູກກັນທຸກຄົນ ມານີ້ ຄືນ້ອງກັບເອື້ອຍບໍ່? ແມ່ນ ປະມານນັ້ນ. ໄປຕະຫຼາດເຂົາກໍຍັງບໍ່ໄດ້ເວົ້າໄດ້ສອງແມ່ລູກ. ເນາະ ໂດຍ ກໍຄືໃນປັດຈຸບັນນີ້ຢູ່ນານີ້ປະຈຳບໍ່? ໂດຍ ແມ່ນແລ້ວ. ໂອ້ ບໍ່ໄດ້ເຂົ້າບ້ານບໍ່? ບໍ່ ມາຢູ່ນຳຍ່າໄດ້ 2-3 ເດືອນ ແລ້ວກໍອອກມາພີ້ເລີຍ. ມາຢູ່ພີ້ມັນຈະສະດວກສະບາຍຫັ້ນນະ ແບບເພາະວ່າຢູ່ນາກະຄືເວົ້າມັນຍາກ ບ່ອນປູກຜັກປູກຫຍ້າວ່ານັ້ນຊະ ມັນແຄບ. ເຮົາເລີຍມາຢູ່ໄຮ່ຢູ່ນາ ແລ້ວສະບາຍ ເຮັດຜັກເຮັດຫຍ້າແບບນີ້ແຫຼະ. ຢູ່ກັນຄອບຄົວສະບາຍ ສອງຜົວເມຍ. ໂອ້ ລູກລະມາຫຼິ້ນມາຢາມ ມີບ່ອນເຮັດວຽກ ເພິ່ນເຮັດວຽກນະ ຢູ່ໃນເຖົ້າເພິ່ນນະ. ແຕ່ວ່າຢູ່ໃນບ້ານນີ້ບໍ່ມີເຮືອນແມ່ນບໍ່? ບໍ່ ຍັງບໍ່ມີ. ທີ່ເປັນຂອງຕົວເອງ ຫຼືວ່າເປັນຂອງຄອບຄົວຕົວນີ້ ຄືຖຽງຫຼັງນີ້. ແມ່ນ. ເປັນທັງຖຽງ ແລ້ວກໍເປັນທັງເຮືອນເນາະ. ແມ່ນ. ໂດຍ ແລະໄດ້ເຮັດຫຍັງ ປູກຝັງຫຍັງຢູ່ບໍ່ຢູ່ນານີ້? ແມ່ນ ຍັງປູກຜັກປູກຫຍ້າ ແລ້ວກໍກຳລັງເລີ່ມຊິລົງໝາກໂມ ປູກໝາກໂມປີນີ້. ເຮັດທຸກປີບໍ່? ແມ່ນ ໄດ້ເຮັດທຸກປີ. ໄປໄດ້ລາຍໄດ້ເຂົ້າໂອເຄຢູ່ບໍ່? ແມ່ນ ການປູກໝາກໂມ ກະໂອເຄຢູ່ ລາຍໄດ້ກະພໍໄດ້ກິນນີ້ແຫຼະ. ລ້ຽງເປັດລ້ຽງໄກ່ກັນບໍ່ຢູ່ນາ? ລ້ຽງຄືກັນ ເປັດໄກ່ງົວແບ້ ລ້ຽງຄືກັນ. ຖືວ່າສັດລ້ຽງເຮົາກໍມີຢູ່ເນາະ. ແມ່ນ. ແລ້ວເປັນຈັ່ງໃດ ຄືໄດ້ຍິນຂ່າວລູກສາວຊິກັບບ້ານໄປ? ເມືອນຳ ໃຫ້ເພິ່ນເມືອເບິ່ງແມ່ເຖົ້າກ່ອນ ແມ່ເຖົ້າປ່ວຍໜັກເດ້ ເພິ່ນບໍ່ສຳບາຍແຮງ. ເມືອແລ້ວລອບໜຶ່ງ ແລ້ວກະເຫັນເພິ່ນໄຂ້ໆກັບມາ ແລ້ວກະບັດນີ້ເພິ່ນໜັກອີກ ແລ້ວກະລູກເມືອເບິ່ງກ່ອນ. ສ່ວນແມ່ຄືນີ້ແຫຼະ ວຽກງານກໍຍັງບໍ່ແລ້ວ ກໍເລີຍກິນນົມໝາກໂມຫັ້ນນະ. ກະເມືອນຳຫຼັງ ຄັນວ່າເພິ່ນຍັງບໍ່ໄຂ້ບໍ່ຫຍັງຫັ້ນນະ ຊິນຳເມືອນຳຫຼັງແມ່. ໂດຍ ໃຫ້ລູກສາວເມືອກ່ອນ. ຄືຕອນນີ້ກະ ທາງນີ້ຍັງຄາວຽກເນາະ ແຕ່ວ່າມີລູກສາວ ໂດຍ ກະໃຫ້ລູກສາວເມືອກ່ອນເນາະ. ແມ່ນ. ເພິ່ນຄິດຮອດຫຼານເດ້ ຜູ້ເພິ່ນລ້ຽງໄວ້ເນາະ. ໂທຍາມໃດກໍເອີ້ນຫາແຕ່ຫຼານຫັ້ນນະ. ເນາະ ເລີຍໃຫ້ຫຼານນີ້ເມືອກ່ອນ. ເນີ້ຍ ຫຼານເມືອເພິ່ນກໍເຊົາແລ້ວນີ້ ໃຫ້ເພິ່ນຄິດຮອດຫຼານ. ແມ່ນແລ້ວ ເພິ່ນລ້ຽງເດ້ ລ້ຽງແຕ່ນ້ອຍຜູ້ດຽວ ເພິ່ນປະເພິ່ນນີ້ຕັ້ງຢູ່ນຳແມ່ເຖົ້າຕັ້ງແຕ່ 3 ປີ. ໂອ້ ປະໃຫ້ແມ່ເຖົ້າ ເພາະວ່າພໍ່ມັນໜີປະຕັ້ງແຕ່ມັນໄດ້ 3 ປີເດ້ ພໍ່ມັນ. ພໍ່ເກີດເພິ່ນນະບໍ່? ແມ່ນ. ສະແດງມາຢູ່ພໍ່ນ້າບໍ່? ພໍ່ນ້າໄດ້ ໃນຫາກະສ້າງຄອບຄົວໄດ້ 2 ປີ ຜູ້ນີ້ 2 ປີປາຍ. ໂອ້ ເນີ້ຍ ທຸກຄົນ ອັນນີ້ກໍພໍ່ນ້າ. ຄັນບໍ່ມາຖາມແມ່ກໍບໍ່ຮູ້ເດ້ນີ້ເນາະ. ຄືຜູ້ນ້ອຍນີ້ເປັນລູກກັບພໍ່ຜູ້ນີ້? ແມ່ນ. ລູກເພິ່ນນີ້ ອັນນີ້ແລ້ວກໍພໍ່ເພິ່ນນັ້ນ ໂອ້ ຢູ່ພຸ້ນ ເພິ່ນກໍສ້າງຄອບຄົວແລ້ວດຽວນີ້. ເພິ່ນປະໄປ 3 ປີ ຢູ່ນຳແມ່ເຖົ້າ ບໍ່ໃຫ້ເພິ່ນຄິດຮອດແນວໃດ. ເອີ ແນວເນາະ ທຳມະດາແຫຼະເນາະ. ໃຫຍ່ນຳເພິ່ນເດ້ ສ່ຳດຽວກັບລູກສາວເພິ່ນແລ້ວ. ຄືນ້ອງປູກໍເຄີຍໄປຫາພໍ່ອັນຢູ່ບໍ່? ເພິ່ນເຄີຍໄປຢູ່. ໂອ້ ເຄີຍໄປຢູ່. ຫາເພິ່ນຫຼິ້ນຢູ່. ຄືວ່າແຫຼະທຸກຄົນເນາະ ຄວາມສຳພັນເນາະ ເຖິງວ່າຈັ່ງໃດ ພໍ່ກັບແມ່ເຮົາຈະແຍກທາງ ແຕ່ວ່າຄວາມສຳພັນພໍ່ລູກແມ່ລູກເນາະ ມັນກໍຍັງຄືເກົ່າຫັ້ນນະ. ຄືເກົ່າ ໃຫ້ເຂົາໄປເຂົາມາຫາກັນຄືເກົ່າ. ເຮົາກໍໄດ້ ຄືບໍ່ໄດ້ຄ້ານເຂົາດອກ. ໂດຍ ໂດຍ ທຸກຄົນເນາະ ຖືວ່າຫຼັກໆແລ້ວນ້ອງປູນີ້ມາຢູ່ນຳແມ່ບໍ່ ຄືວ່າຢູ່ນຳແມ່ເຖົ້າ? ຢູ່ນຳແມ່ເຖົ້າ ອັນນີ້ແຫຼະມາຫຼິ້ນ ມາຫຼິ້ນແລ້ວກໍໄດ້ວຽກເຮັດ ແລ້ວກໍໃຫ້ລູກເຮັດຫັ້ນນະ. ໂອ້ ແບບມາຢາມແມ່ ກໍພໍດີມີບ່ອນເຮັດວຽກ. ໄດ້ວຽກ ແລ້ວກໍເຂົ້າເຮັດວຽກ ເຮັດ. ໂອ້ ແບບນັ້ນ ຢູ່ຫຼັກໆແລ້ວຢູ່ນຳແມ່ເຖົ້າ. ບັດນີ້ລະແມ່ເຖົ້າບໍ່ສະບາຍລະ ອອກຈາກງານແລ້ວກັບມາຢູ່ ມາຖາມຂ່າວໆແມ່ເຖົ້າ. ແນວລຸກບໍ່ໄດ້ ໄປບໍ່ໄດ້ ຍ່າງບໍ່ໄດ້ເດ້ ໃສ່ແພມເພີດຢູ່ເພິ່ນນັ້ນ ດຽວນີ້ກະ ໂອ້ ແບບເປັນອຳມະພາດເລີຍນະ ແບບ ໂອ້ ແຕ່ກີ້ລາວບໍ່ໄດ້ເຈັບ ບໍ່ໄດ້ເປັນ ບໍ່ໄດ້ປ່ວຍໃດ ເປັນເອົາບາດດຽວເລີຍ ລົ້ມຕຶ້ງລົງແລ້ວກະແລ້ວເລີຍ ລຸກບໍ່ໄດ້ ຍ່າງບໍ່ໄດ້ ນອນຢູ່ເລີຍ ແບບວ່າເປັນອຳມະພາດເລີຍບາດນັ້ນແຫຼະ. ອາຍຸເພິ່ນຫຼາຍປານໃດທາງແມ່ເຖົ້າ? ອາຍຸເພິ່ນກໍປະມານ 70 70 ແມ່ນບໍ່? ເພິ່ນກໍຫຼາຍແລ້ວເນາະ. ແຕ່ວ່າ 70 ກໍເພິ່ນແຂງແຮງແຫຼະ ເພິ່ນໄປຮັບຈ້າງຮັບບ້າຍຕາມບ້ານນັ້ນແຫຼະ ໄປ ເພິ່ນຈ້າງຂົນມັນ ໄປຫຍັງກໍໄປ ປູກມັນ ໄປໄດ້ໝົດ ເຮັດໄດ້ໝົດ ລາວນະ ຈ້າງກ່ຽວເຂົ້າດຳນາ ແຕ່ມັນຈະເປັນລະເປັນເອົາບາດດຽວແບບນີ້ຫັ້ນນະ. ໂດຍ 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 ຄືບັດຊິເມືອຢູ່ ຈະຢູ່ຄຳມ່ວນເນາະ. ໂດຍ ແມ່ນແລ້ວ. ຄືທາງແມ່ນີ້ເປັນຄົນຄຳມ່ວນບໍ່? ແມ່ນ. ອໍ ມາຢູ່ພີ້ດົນແລ້ວກໍເວົ້າສຳນຽງພີ້ເລີຍແມ່ນບໍ່? ເວົ້າສຳນຽງພີ້ເລີຍ. ໂດຍ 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 ເອົ້າ ທຸກຄົນເນາະ ຄືເຮົາມາໃນມື້ນີ້ກໍຄືວ່າ ແລ້ວກໍເຮົາກໍມາໃນນາມຈັ່ງໃດ ສະພານເນາະ. ໂດຍ. ມາໃນນາມສະພານ ກໍຄືເພິ່ນມາທາງຊ່ອງສາວລາວນ້ອຍ ກໍມາເປັນສະພານໃຫ້ໃນມື້ນີ້ທຸກຄົນເນາະ. ໂດຍ ນີ້ເນາະ ຄືທາງອ້າຍເພິ່ນກໍຄືຄົນຄຸຍຂອງນ້ອງປູປ່ຽວປັດຈຸບັນນີ້ເນາະ ຄືເພິ່ນກໍຢາກໃຫ້ທາງແມ່ນີ້ນະຮັບຮູ້ນຳວ່າ ປັດຈຸບັນນີ້ເພິ່ນນີ້ລົມກັບນ້ອງປູປ່ຽວຢູ່ເດີ ກຳລັງລົມ ຫຼືວ່າກຳລັງຈີບນ້ອງເນາະ ຢາກໃຫ້ແມ່ນີ້ຮັບຮູ້ນຳຫັ້ນນະ ແຕ່ທາງແມ່ນີ້ບໍ່ໄດ້ຕິອີ່ຫຍັງເພິ່ນບໍ່? ບໍ່ ບໍ່ຕິບໍ່ເອ ຂໍພຽງແຕ່ວ່າເບິ່ງແຍງ ກໍເບິ່ງແຍງ ບໍ່ໃຫ້ຕົວະຕົ້ມລູກຫັ້ນນະ ບໍ່ໃຫ້ມາຕົວະມາຕົ້ມລູກຂອງແມ່ລະຂໍ. ໂດຍ. ມັກມັກຮັກ ແລ້ວກະໃຫ້ເບິ່ງໃຫ້ແຍງນຳກັນນັ້ນແຫຼະ. ໂດຍ ບໍ່ຕິວ່າເພິ່ນນີ້ອາຍຸຫຼາຍເກີນໄປບໍ່ແມ່? ບໍ່ຕິດອກ ເຖົ້າແກ່ສ່ຳໃດກໍມັນບໍ່ສຳຄັນເນາະ ສຳຄັນຢູ່ຈິດໃຈເຂົາພຸ້ນ. ເອົາໄວລຸ້ນກໍຈັກຊິເອົາແບບໃດ ໄວລຸ້ນກໍ ຄືເຫັນແລ້ວເນາະ. ນີ້ຄືເຫັນນັ້ນແຫຼະ ຜູ້ເຖົ້າຫັ້ນລະດີ ແຕ່ເພິ່ນຮັກແພງ. ໂດຍ. ບໍ່ຕິບໍ່ຮີດດອກ. ໂອ້ ໂດຍ ໂດຍ ກໍຄືມາໃນມື້ນີ້ກໍຊິຖາມໂຕນີ້ນຳຫັ້ນແຫຼະທຸກຄົນເນາະ ທີ່ວ່າຄືພໍ່ກັບແມ່ອາຍຸ 30 40 ປະມານນີ້ເນາະ ແຕ່ວ່າທາງຜູ້ທີ່ຄຸຍກັບນ້ອງປູເພິ່ນອາຍຸເພິ່ນ60 ກວ່າຊີ້ນະ ເພິ່ນຢ້ານວ່າ ຢ້ານຕິເພິ່ນ ຢ້ານຮັບເພິ່ນບໍ່ໄດ້ນີ້ນະ ເລີຍຢາກມາຢືນຢັນກັບແມ່ນີ້ ແມ່ໂອເຄບໍ່ນີ້ຫັ້ນນະ. ຂໍພຽງໃຫ້ເພິ່ນນັ້ນມາຮັກແພງລູກສາວແມ່ນີ້ແຫຼະ ໃຫ້ເພິ່ນເບິ່ງແຍງ. ໂດຍ. ຮັກແທ້ ແມ່ນີ້ບໍ່ຕິບໍ່ຮີດດອກແມ່. ໂດຍ. ອາຍຸບໍ່ສຳຄັນແລ້ວ. ແມ່ນເນາະ ທາງແມ່ເພິ່ນ ໂດຍ ເພິ່ນບໍ່ຕິ ແມ່ສະແດງວ່າແມ່ເພິ່ນນີ້ໂອເຄ ແລ້ວກໍເປີດທາງໃຫ້ ແຕ່ວ່າທາງນ້ອງປູເດ້ຊະ ນ້ອງປູປ່ຽວເດ້ຊະນະ ຈັ່ງໃດນ້ອງ? ບໍ່ຕິ ບໍ່ຕິຄືກັນແມ່ນບໍ່? ຮັບໄດ້ເລີຍ ຮັບໄດ້ໝົດເນາະ ຄືຄວາມຮັກເນາະ ຄວາມຮັກຄົນສອງຄົນນີ້ ໜຶ່ງນີ້ ເລີ່ມມາຈາກລູກເນາະ ເພາະວ່າລູກນີ້ຄຸຍຮູ້ເອງ ເພາະວ່າຫຼັງຈາກລູກນີ້ພົບຫາກັບໃຜແລ້ວ ແມ່ຮູ້ທີຫຼັງ ແມ່ຮູ້ແລ້ວປຶບນີ້ ບາງຄົນກະແມ່ບໍ່ເຫັນດີເນາະ ບາງຄົນກະເນາະ ແຕ່ວ່າທາງນີ້ທາງແມ່ນີ້ກະເຫັນດີ ໂອເຄ ແຕ່ວ່າແມ່ກໍໄດ້ເຫັນໜ້າເຫັນຕາເພິ່ນແລ້ວບໍ່ ຜູ້ທີ່ຄຸຍກັບນ້ອງນີ້? ເຫັນແລ້ວມື້ກີ້ນີ້ ເພິ່ນໂທມາຫວັງທີ່ເຈົ້າຊິເຂົ້າມານີ້ນະ. ໂອ້ ໂດຍ ໂດຍ ນີ້ແຫຼະທຸກຄົນເນາະ. ຄຸຍນຳເພິ່ນແລ້ວ ຄືວ່າຍັງຫຼໍ່ຢູ່ເນາະ. ກໍພໍເບິ່ງຢູ່. ທຳມະດາຄົນເຮົາເນາະ. ທຳມະດາ. ຖືວ່າທັງແມ່ເຖົ້າອະນາຄົດຊະເນາະ. ຊິວ່າຊັ້ນແຫຼະ. ຖືວ່າເຫັນໜ້າແລ້ວກໍຖືວ່າໂອເຄ ຂໍພຽງແຕ່ວ່າເພິ່ນນີ້ຮັບລູກເຮົາໄດ້ ແມ່ນ ຖືວ່າທາງແມ່ນີ້ກໍ ຄັນວ່າເພິ່ນຮັບໄດ້ ແລ້ວກໍຊິຝາກອະນາຄົດຂອງລູກນຳເພິ່ນ. ແມ່ນ ເປັນແນວນັ້ນແຫຼະ ຝາກໄວ້ເລີຍ ຄັນເພິ່ນຮັບໄດ້ກະ. ໂດຍ. ຄືວ່າເຮົາກະເວົ້າເລື່ອງຄູ່ມື້ນີ້ເນາະ ບໍ່ວ່າຊິເປັນຜູ້ນ້ອຍ ຜູ້ໜຸ່ມ ຜູ້ເຖົ້າ ກໍແລ້ວແຕ່ວ່າ ແຕ່ວ່າຜູ້ໃດເປັນຄົນດີເນາະ ວ່າງ່າຍກະເນາະ. ແມ່ນ ເພິ່ນເປັນຄົນດີ ຮັບໄດ້ເບິດເຮົານະ. ໂດຍ. ໂອ້ ແຕ່ດີ ບາງຄົນເພິ່ນມັກຄົນຫຼໍ່ເນາະ ແຮ່ງຄົນຫຼໍ່ ບາງຄົນຄົນຫຼໍ່ນີ້ກະເວົ້າເລື່ອງການກະທຳກັບນິໄສເນາະ ບາງຄົນກະເນາະ. ແມ່ນ ບໍ່ຄືກັນເດ້. ໂດຍ. ນັ້ນແຫຼະ ອັນນີ້ລະເອີ້ນວ່າຈັ່ງໃດ ຮັກກັນທີ່ໃຈດີກວ່າເນາະ. ແມ່ນ ກັນທີ່ໃຈ ແຕ່ຄືຄູ່ມື້ນີ້ເຫັນບໍ່ ເຫັນເຮົາມາສ້າງຄອບຄົວ ແທ້ຈິງນັ້ນ ພໍ່ເພິ່ນນີ້ບໍ່ສົມບູນເດ້. ອໍ ເພິ່ນເປັນໂລກ ເພິ່ນມີໂລກປະຈຳໂຕຫັ້ນນະ. ໂອ້ ເພິ່ນໄດ້ຕໍ່ຢາທຸກເດືອນ ເພິ່ນຂາດຢາບໍ່ໄດ້ແລ້ວ. ເພິ່ນເປັນໂລກ ເຫັນແຕ່ໄວລຸ້ນ ມາໄປກວດກະເບິ່ງ ແບບວ່າແນວໃດ ໂລກຫົວໃຈແບບຜິວບໍ່ ແນວໃດນີ້ແຫຼະ. ໃຈຜິວ ໃຈຜິວ ແມ່ນຫຍັງ ໃຈຜິວບໍ່ແມ່ນຫຍັງ ເວົ້າຫົວໃຈກໍບໍ່ແມ່ນ ບໍ່ໄດ້ກວດ ແບບຄັນໄດ້ເມື່ອຍແລ້ວກໍເອົາບໍ່ທັນແລ້ວກໍແລ້ວຫັ້ນນະ. ໂອ້ ຄັນບໍ່ເມື່ອຍກໍເຮັດວຽກໄດ້ປົກກະຕິ ວຽກໜັກກໍເຮັດໄດ້ ແຕ່ວ່າແບບມັນຈະລຸກແລ້ວລຸກບາດດຽວຫັ້ນນະ. ເປັນແຕ່ບາດດຽວເນາະ. ເມື່ອຍເອົາບາດດຽວ. ຄັນເມື່ອຍບາດດຽວກໍແບບມີຢາກິນນີ້ກໍຄືເຊົາແມ່ນບໍ່? ແມ່ນ ຄັນໄດ້ກິນຢາຕະຫຼອດກະ ທຸກມື້ນີ້ບໍ່ໄດ້ຂາດຢາ ໄດ້ຂາດຢາບໍ່ໄດ້. ໂອ້ ໄດ້ໄປຕໍ່ທຸກເດືອນ. ຕໍ່ທຸກເດືອນ ເດືອນໜຶ່ງເທົ່າໃດ? ເດືອນໜຶ່ງປະມານ 7-8 ແສນ ບາງເທື່ອກໍຄັນໄດ້ ບາງເດືອນກໍຖ້າໄປແລ້ວເຂົາກວດເຂົາຫຍັງກໍປະມານລ້ານ ລ້ານສອງ ລ້ານສາມນີ້ແຫຼະ. ໂອ້ ຕາມແບບວ່າເຮົາໄປໃນແບບໃດເນາະ. ແບບເຫິງໆ 2-3 ເດືອນເຂົາເຈົ້າກວດເທື່ອໜຶ່ງຫັ້ນນະ. ໂອ້ ເຊັກເບິ່ງອີກຫັ້ນນະ. ໂດຍ ໂດຍ ໂດຍ. ໂດຍ. ກິນຢາແລ້ວກວດເບິ່ງເນາະ. ແມ່ນ ເຂົາວາງຢາໃຫ້ກິນປະມານເດືອນສອງເດືອນ ແລ້ວເຂົາກວດຄືນຫັ້ນນະ. ກໍຊິແພງອີກຫັ້ນນະ. ໂດຍ ໂດຍ ໂດຍ. ອັນນີ້ແຫຼະ ຈັ່ງວ່າຊິເລືອກເອົາຕາມຈິດໃຈໄດ້ ບໍ່ໄດ້ເລືອກເອົາອັນນັ້ນ. ຖືວ່າລູກມັກແມ່ກໍມັກນຳເນາະ. ແມ່ນ. ຈະໄດ້ກໍແລ້ວແຕ່ເນາະ ເບິ່ງນຳກັນເນາະ ທັງແມ່ແລະລູກ ເບິ່ງຫຍັງ ເບິ່ງລູກເຂີຍ ໃນອະນາຄົດເບິ່ງນຳກັນເນາະ. ເບິ່ງນຳກັນ. ເປັນອັນໃດເນາະ. ນັ້ນແຫຼະ. ກໍຄືເພິ່ນກະ ມື້ນີ້ເພິ່ນກະມີຂອງຂວັນມາໃຫ້ເນາະ ມາໃຫ້ທັງແມ່ ມີໝາກໄມ້ນຳເດີ ມີແອັບເປິ້ນກັບອະງຸ່ນຢ່າງລະໂລເນາະ ແລ້ວກະມີເງິນຈຳນວນໜຶ່ງ 1 ລ້ານກີບເນາະ. ເພິ່ນກະເປັນນ້ຳໃຈເພິ່ນວ່າ ຂອງຝາກຂອງຕ້ອນ ຂອງຝາກຂອງຕ້ອນ. ອັນນີ້ຈະຂໍມອບເພິ່ນນະ ອະງຸ່ນເນາະ ເຫຼືອຍັງເງິນເນາະ. ສາທຸ ຈ້າ ສາທຸ ເຈົ້າ. ນຳເງິນ. ຂອບໃຈເດີແມ່. ບໍ່ກິນບໍ່ນີ້? ກິນ ກິນກໍຂອບໃຈແມ່. ກິນລະ ກິນລະທຸໄດ້ກິນນະ. ທຸກ່ອນລູກ. ທຸກ່ອນໄດ້ຈຶ່ງກິນເດີ. ທຸເປັນບໍ່? ທຸວ່າ ເປັນບໍ່? ທຸນະ ທຸເບິ່ງດູ. ທຸງາມ ທຸງາມ. ຄົນມອບເງິນຈຳນວນ 1 ລ້ານກີບເຮົາເນາະ. ໂດຍ ແນບໄປເລີຍເນາະ. ພັນຫົວເລີຍ ພັນ ພັນບໍ່ເລີຍ ເອີ ພັນກີບ. ພັນກີບ. ໂດຍ. ຂອບອົກຂອບໃຈຫຼາຍໆເດີ ທາງນັ້ນກໍໄດ້ ໃຫ້ຢູ່ດີມີແຮງ. ໂດຍ. ຫາເງິນຫາຄຳກໍໃຫ້ມັນໄດ້ ມັນຂຶ້ນມັນເກີນເດີ. ໂດຍ ໂດຍ. ເຈົ້າກໍຢູ່ດີມີແຮງໝົດສູ່ຜູ້ສູ່ຄົນແຫຼະ. ສາທຸ ທຸກຄົນເນາະ. ສາທຸເນາະ ໃຫ້ສົມພອນປາກ. ອັນນີ້ກໍຄືແບບຂອງຂວັນເບື້ອງຕົ້ນເພິ່ນວ່າ ການທີ່ວ່າເພິ່ນນີ້ເຂົ້າມາຈີບນ້ອງປູປ່ຽວ ເພິ່ນກະຢາກໃຫ້ທາງແມ່ນີ້ຮັບຮູ້ນຳເນາະ ແລ້ວກະມີຂອງຂວັນໃຫ້ນຳເພິ່ນວ່າ. ສາທຸ ຂອບໃຈເດີ. ເອີ ຄັກສົມຄວາມລາວເນາະ. ໂດຍ. ກະທີ່ເຫຼືອກະຢູ່ທີ່ວ່ານ້ອງປູປ່ຽວກັບອ້າຍເພິ່ນເນາະ ແມ່ນ ຈະຄຸຍກັນແບບໃດ ຈະເຂົ້າໃຈກັນບໍ່ໃນທຸກໆເລື່ອງເນາະ. ແມ່ນ ມີແຕ່ວ່າ ຄືເຮົາມາມື້ນີ້ມາຫາສາວປູປ່ຽວເນາະ ຄືວ່ານ້ອງປູປ່ຽວກະ ຄືວ່າອະ ມີຫຍັງກະໃຫ້ບອກອ້າຍກັບອ້າຍເພິ່ນຕົງໆເນາະ ບໍ່ໃຫ້ແບບວ່າມີຫຍັງກະປິດບັງກັນ ອັນນັ້ນປິດບັງທຸກເລື່ອງຫັ້ນນະ. ມັນຈະ ຖ້າຮູ້ທີຫຼັງແລ້ວມັນຈະບໍ່ດີຕົວນະ. ເປັນຢາກເລີຍ. ດີໃຈ. ຄືວ່າຄືນ້ອງປູທີ່ຄົບກັບເພິ່ນນີ້ ຮູ້ຈັກເນາະ ຮູ້ຈັກກັບເພິ່ນນີ້ດົນສ່ຳໃດແລ້ວເນາະ? 3 ມື້. 3 ມື້. ເຮົາກໍຮູ້ 3 ມື້ແລ້ວ. ເປີດໃຈຫວ່າງ 3 ມື້ວ່າ. ຮູ້ຈັກ 3 ມື້ນີ້ ເພິ່ນຂໍເປັນແຟນແລ້ວບໍ່ນ້ອງປູ ຄືໄປໄດ້? ລົມກັນຢູ່ ຍັງບໍ່ຂໍ ຍັງບໍ່ທັນເປີດເຜີຍວ່າ. ຍັງບໍ່ທັນຂໍ. ຖ້າສົມມຸດເພິ່ນຂໍເປັນແຟນ ນ້ອງປູຊິເວົ້າແບບໃດ? ໂອ້ ເອົາງ່າຍໆ ຄືນ້ອງປູນີ້ບໍ່ມີບັນຫາຫຍັງແລ້ວເນາະ. ໂດຍ ມີແຕ່ວ່າທາງອ້າຍເພິ່ນນີ້ຊິພ້ອມມື້ໃດເນາະ ແບບໃນການແບບຂໍເປັນຊູ້ເປັນແຟນເນາະ ຫຼືວ່າຄົບຫາກັນແບບຢ່າງເປັນທາງການແບບເປີດເຜີຍເນາະ. ໂດຍ ໂດຍ ໂດຍ. ຄືວ່າ ຫຼືວ່າຕອນນີ້ກຳລັງເບິ່ງກັນນະ ບ່າວສີລັດເນາະ. ແມ່ນ. ກຳລັງສຶກສາກັນ ພີ່ນ້ອງເອີຍ. ແຕ່ນ້ອງປູນີ້ລໍຟັງຄຳນັ້ນຢູ່ ພີ່ນ້ອງເອີຍ. ຖ້າເພິ່ນເວົ້າມາຕອນໃດ ນ້ອງປູຊິຕອບຕອນນັ້ນ. ກະຊິເວົ້າອີກຕື່ມໜ້ອຍໜຶ່ງ ຄືອ້າຍເພິ່ນຜູ້ນີ້ເນາະ ກະຄືຮູ້ຈັກກັບຊຸມເຮົາ ຫຼືວ່າທີມງານນີ້ກະດົນແລ້ວເນາະ ກະໄດ້ຕິດຕໍ່ຫາຜູ້ສາວໃຫ້ເພິ່ນນີ້ຫຼາຍໆຄົນເນາະ ບໍ່ແມ່ນໜ້ອຍເດ້. ເຂົ້າຫາ ໃຜໂທມາ. ຖືວ່າຕິດຕໍ່ມາຫຼາຍຄັ້ງ. ຕິດຕໍ່ຫຼາຍຄັ້ງຫຼາຍຄົນ ແຕ່ກໍບໍ່ທັນສົມຫວັງ. ແມ່ນ ເພາະວ່າຈັ່ງໃດ ຊິເວົ້າໃຫ້ແບບແຈ້ງໆເນາະ ຜູ້ສາວເພິ່ນລົມແຕ່ລະຄົນກໍຊິລຸ້ນລາວຄາວດຽວປະມານນ້ອງປູປ່ຽວນີ້ແຫຼະ ແຕ່ວ່າຄຸຍກັນປຶບ ປະມານສອງຂໍ້ຄວາມ ຫຼືວ່າສາມຄວາມນີ້ ໜຶ່ງ ຂໍເງິນໂລດ ອ້າຍຂໍເງິນແດ່ ຢາກກິນໝູກະທະ 500 1000 1500 2000 ປະມານນີ້ຫັ້ນນະ ແລະລາວເປັນຄົນທີ່ບໍ່ມັກແບບນີ້. ລາວຄືມີຂໍ້ຄວາມປັບນີ້ ລາວຈະບໍ່ຄຸຍຕໍ່ເລີຍ ເພາະວ່າລາວຮູ້ວ່າຄົນທີ່ຄຸຍກັບອ້າຍຄືຫວັງແຕ່ເງິນຢ່າງດຽວ ບໍ່ໄດ້ຈິງຈັງກັບອ້າຍເພິ່ນຫັ້ນນະ. ອັນນີ້ ຄືປະຫວັດ ຫຼືວ່າທີ່ຜ່ານມານະ ທີ່ເຮົາໄດ້ຕິດຕໍ່ຜູ້ສາວໂສດໃຫ້ເພິ່ນ ຈົນແບບວ່າທາງເຮົາເນາະ ໄດ້ກູ້ຄລິບເກົ່າທາງນ້ອງເພິ່ນນີ້ມາລົງໃໝ່ ອ້າຍວ່າຈັ່ງໄດ້ເຫັນເນາະ ບໍ່ໄດ້ວ່າເປີດໃຈໃໝ່ໃດ ເພິ່ນເຫັນຕັ້ງແຕ່ຄລິບເກົ່າພຸ້ນ ແລ້ວກະໃຫ້ທາງເຫັນປຸບ ຜູ້ນີ້ຄືແບບຄົນແບບ ຕ້ອງແບບຊື່ໆເນາະ ຊື່ໆ ແບບບ້ານໆ ວ່າພາສາບ້ານເຮົາເນາະ ເປັນສາວບ້ານໆ ຄືຊິແບບບໍ່ຄືສາວແຖວໃນເມືອງຫັ້ນນະ ເພິ່ນກໍເລີຍໃຫ້ມາອັບເດດ ມາຖາມວ່ານ້ອງເພິ່ນມີແຟນຫຼືຍັງຫັ້ນນະ ແຕ່ວ່ານ້ອງເພິ່ນກໍຖືວ່າໂສດ ອ້າຍເພິ່ນກໍໄດ້ໂອກາດຈີບກັບນ້ອງ ກໍໄດ້ຮູ້ຈັກກັບນ້ອງມາເທົ່າມື້ນີ້ແຫຼະ ນີ້ເນາະ ຄືເຫດຜົນທີ່ວ່າຄືນ້ອງເພິ່ນນີ້ບໍ່ໄດ້ຮຽກຮ້ອງຂໍອີ່ຫຍັງ ອ້າຍເພິ່ນໃຫ້ເອງ ແບບຊີ້ແຫຼະເນາະ ຄື ຄວາມພໍໃຈ ແມ່ນ ຄືນ້ອງບໍ່ປ່ຽວກໍມາມອບໃຫ້ແລ້ວ 2 ລ້ານເນາະ ທີ່ວ່າໄປໃຫ້ພໍ່ເຖົ້າແມ່ເຖົ້າເນາະ ລວມໆແລ້ວມື້ນີ້ເພິ່ນກໍໝົດເທົ່າໃດ 3 ລ້ານເນາະ 3 ລ້ານນີ້ແຫຼະທຸກຄົນເອີຍ ນ້ອງ ນີ້ ນ້ອງປູປ່ຽວແມ່ນເປັນຄົນຂີ້ຕົວະເປັນຕິ? ແມ່ບອກຢູ່ເລີຍ ຄັນວ່າລົມໃຜນະ ບໍ່ຕ້ອງເວົ້າເລື່ອງເງິນເລື່ອງຄຳ ມີແຕ່ຄັນລົມເພິ່ງ ຄັນວ່າໝັ້ນໃຈ ມີແຕ່ເຮົາເວົ້າເລື່ອງຄອບຄົວ ຫຼືວ່າອີ່ຫຼ້າຢາກໄດ້ນັ້ນຢາກໄດ້ນີ້ ບໍ່ມີເງິນ ຄັນໂທລະສັບເພກໍໃຫ້ເວົ້າ ແຕ່ວ່າເພິ່ນຊິຊື້ໃຫ້ກໍຊື້ ແຕ່ບໍ່ໃຫ້ເອີ່ຍປາກເອີ້ນຂໍ ແມ່ສອນຕະຫຼອດ ອັນນີ້ນະ ບອກຕະຫຼອດເລີຍ ໂດຍ ໂອ້ ລົມຜູ້ໃຫຍ່ ຫຼືລົມເດັກນ້ອຍກໍຢ່າ ບໍ່ຕ້ອງເອີ່ຍປາກຂໍເງິນ ມັນຊິໜ້າກຽດ ແບບເຂົາເຈົ້າຊິເວົ້າວ່າເຮົາເປັນຄົນໜ້າເງິນຫຍັງຫັ້ນແຫຼະ ໂອ້ ນັ້ນແຫຼະ ຖືວ່າທາງແມ່ກໍເຄີຍສອນລູກຢູ່ເນາະ ກໍຖືວ່າລູກ ແຕ່ເພິ່ນໃຫ້ກໍເອົາ ເພິ່ນບໍ່ໃຫ້ແລ້ວກໍຢ່າຫັ້ນນະ ບອກລູກລົມແລ້ວກໍລົມ ແບບລົມກັນດ້ວຍໃຈເນາະ ແມ່ນ ລົມດ້ວຍໃຈ ເພິ່ນລົມດີ ເຮົາກໍບອກລູກຕະຫຼອດວ່າຕອບເພິ່ນດີໆ ເວົ້ານຳເພິ່ນດີໆ ບໍ່ມັກກໍຄືບໍ່ມັກເດີ ບໍ່ຕ້ອງຕົວະຕົ້ມຜູ້ນັ້ນຜູ້ນີ້ ແມ່ບອກຕະຫຼອດ ອັນນີ້ນະ ສັ່ງສອນຢູ່ໃດ໋ ຄັນວ່າບໍ່ມັກກໍບອກເພິ່ນວ່າບໍ່ມັກ ແລ້ວກໍເຂົ້າໃຈກັນເນາະ ແມ່ນ ແມ່ນໆ ພີ່ນ້ອງເອີຍ ຖືກຕ້ອງ ເພາະວ່າແມ່ກໍບໍ່ມັກຄົນຂີ້ຕົວະຂີ້ຕົ້ມຢູ່ແລ້ວ ມີແຕ່ວ່າ ຄືຫຼາຍຄົນເຫັນຜູ້ຢູ່ທາງໄກ ແມ່ນ ຝາກເງິນມາໃຫ້ຊະເນາະ ໄປແຮງຊິໄດ້ດື່ມຕົວະໄປເລື້ອຍໆຫັ້ນນະ ສວຍໂອກາດເນາະ ແມ່ນໆ ວ່າເພິ່ນສົ່ງໃຫ້ ໂອ້ ວ່າສາທຸແລ້ວ ເປັນບຸນຂອງອີ່ຫຼ້າແລ້ວວ່າ ມີຜູ້ເບິ່ງຜູ້ແຍງວ່າ ກໍບອກລູກກໍລົມ ກໍລົມນຳເພິ່ນດີໆ ບໍ່ຕ້ອງເວົ້າອັນນັ້ນອັນນີ້ໃສ່ເພິ່ນເດີ ວ່າຄັນອີ່ຫຼ້າບໍ່ມັກກໍບອກເພິ່ນຕົງໆ ຕ້ອງບໍ່ໃຫ້ມັນຫຶງ ບໍ່ໃຫ້ເພິ່ນເສຍຄວາມຮູ້ສຶກ ໂດຍ ແມ່ນ ໃຫ້ບອກ ແມ່ນ ກໍພາບອກ ບໍ່ຕ້ອງວ່າໃຫ້ມັນຫຶງແລ້ວຈັ່ງບອກຫັ້ນນະ ເສຍຄວາມຮູ້ສຶກທາງຜູ້ໃຫຍ່ເພິ່ນ ເຮົາເວົ້າ ແມ່ນໆ ຖືກຕ້ອງເນາະ ບອກລູກຫັ້ນນະ ໂດຍ ຄັນເຮົາບໍ່ມັກ ເຮົາເຫັນໜ້າສອງສາມມື້ເຮົາກໍຮູ້ແລ້ວເນາະ ແມ່ນ ເຫັນໜ້າເຫັນຕາເດ້ ເຫັນໜ້າເຫັນຕາກັນແລ້ວ ເພາະວ່າສ່ວນຫຼາຍການລົມນີ້ກໍໜຶ່ງມາຈາກນິໄສ ສອງມາກໍໜ້າຕານີ້ກໍສຳຄັນຢູ່ເນາະ ແມ່ນ ນິໄສກໍສຳຄັນ ການກະທຳນີ້ກໍສຳຄັນ ແຕ່ຖ້າເຫັນແລ້ວ ການກະທຳນິໄສໂອເຄ ແຕ່ວ່າໜ້າຕາເຮົາ ເຮົາເຫັນແລ້ວເຮົາບໍ່ມັກນີ້ກໍບອກເລີຍເນາະ ແມ່ນ ບໍ່ເປັນອ້າຍຄືນ້ອງນີ້ຮັບອ້າຍບໍ່ໄດ້ຈັ່ງຊີ້ ກໍວ່າກັນໄປຕົງໆເນາະ ກໍຫຼາຍນັ້ນອັນນີ້ ບອກໄປຕົງໆ ໂດຍ ແຕ່ເລື່ອງການຕິດຕໍ່ເນາະ ເລື່ອງການຕິດຕໍ່ ວ່າຊິເປັນໂທລະສັບ ຫຼືວ່າເວລາຫຍັງກໍແລ້ວແຕ່ ກໍບອກອ້າຍເພິ່ນໄປໂລດເນາະ ບາງທີໂທລະສັບເຮົານີ້ກໍ ມັນຊິເປັນຍາມໃດກໍເປັນເນາະ ເວົ້າງ່າຍໆ ຄືສັບນ້ອງປູປ່ຽວນີ້ ຄືໄດ້ເຫັນແລ້ວມື້ນັ້ນເນາະ ຄືໄດ້ຫຼິ້ນເອງແລ້ວ ກໍໄດ້ຖ່າຍໃຫ້ອ້າຍເບິ່ງແລ້ວວ່າມັນ ຮົ່ວນະ ມັນຮົ່ວ ມັນບຶບໆເນາະ ສຳຜັດໜຶ່ງກະ ຈໍແຕກ ບໍ່ໄດ້ຫັ້ນນະ ທຸກຄົນ ກໍຄືເຫັນແລ້ວ ຍັງໄປປ່ຽນໜ້າຈໍ ຍັງປະແຕ່ຮ້ານພຸ້ນເດ ເນາະ ຍັງບໍ່ທັນໄດ້ເອົາມາ ໂດຍ ແມ່ນເພິ່ນລົມກີ້ນີ້ກໍເພິ່ນເວົ້າບໍ່ໄດ້ຍິນ ບໍ່ໄດ້ຍິນ ມັນພັງໝົດແລ້ວ ເວົ້າມັນເພໝົດແລ້ວ ນັ້ນແຫຼະ ກໍໂທມາຫານ້ອງເພິ່ນກໍເວົ້າກໍບໍ່ຮູ້ເລື່ອງເນາະ ເພາະວ່າໂທລະສັບມີບັນຫາຊ່ວງນີ້ເນາະ ແມ່ນ ແລ້ວກໍຢ່າແຕ່ອ້າຍເພິ່ນກໍຮູ້ແລ້ວຕິເນາະ ເພິ່ນຮູ້ແລ້ວ ອັນນັ້ນ ຄືວ່າມີຫຍັງກໍບອກອ້າຍເພິ່ນໄປ ອ້າຍເພິ່ນຮັບຮູ້ ກໍຄືອ້າຍເພິ່ນກໍຊິສະບາຍໃຈຫັ້ນນະ ກໍຄືທາງແມ່ນີ້ກໍລືມຖາມເນາະ ຄືມີລູກສອງຄົນນີ້ແມ່ນບໍ່? ໂດຍ ແມ່ນແລ້ວ ໂອ້ ນ້ອງຜູ້ປ່ຽວລູກສາວກົກເນາະ ແມ່ນ ລູກສາວກົກ ໂດຍ ເພິ່ນເປັນຄົນໄທໃສ ຮູ້ແລ້ວບໍ່ນ້ອງ? ຖາມເພິ່ນແລ້ວບໍ່? ຄົນໄທ ເປັນຄົນໄທບໍ່? ໂອ້ ເປັນຄົນໄທ ຈຳໄດ້ແລ້ວຊື່ລາວນະ ຈີບໍ່ຈອນມັນ ເພິ່ນຢູ່ໄທນີ້ບໍ່ດຽວນີ້? ບໍ່ ຢູ່ໃສກໍ ເພິ່ນຢູ່ໃສຊະ? ເມືອງນອກພຸ້ນບໍ່? ເມືອງນອກບໍ່? ໂອ້ ຖ້າສົມມຸດເພິ່ນຢາກເອົາໄປຢູ່ນຳເດຊະ ຊິໄປໄດ້ຢູ່ບໍ່? ນ້ອງປູຊິມີຄວາມສາມາດໄປໄດ້ຢູ່ບໍ່? ແລ້ວແຕ່ລູກລະ ລູກຈະໄປກໍໄປ ໂອ້ ແມ່ອະນຸຍາດແລ້ວເນາະ ແລ້ວແຕ່ລູກເນາະ ແມ່ນ ໂອ້ ໂດຍ ຖືວ່າທຸກສິ່ງທຸກຢ່າງລູກມັກນຳນີ້ ແມ່ໂອເຄນຳທຸກຢ່າງ ບໍ່ໄດ້ຂັດໃຈເນາະ ບໍ່ ບໍ່ຂັດໃຈ ມີແຕ່ວ່າໃຫ້ລູກນີ້ເອົາຄຳສັ່ງສອນແມ່ບອກນີ້ໄປໃຊ້ເນາະ ແມ່ນ ເພາະວ່າແມ່ບອກແຕ່ເລື່ອງນີ້ ຮັບຮອງວ່າເປັນແນວທີ່ດີທັງນັ້ນ ບອກເນາະ ບໍ່ມີພໍ່ແມ່ຄົນໃດດອກບອກແນວບໍ່ດີໃຫ້ລູກເນາະ ແນວໃດດີ ພໍ່ແມ່ນີ້ບອກເບິດ ແຕ່ບັນຫາວ່າລູກນີ້ຊິເອົາຄຳນັ້ນໄປໃສ່ໃຈບໍ່ ໄປເຮັດຕາມບໍ່ເນາະ ນີ້ຂຶ້ນຢູ່ກັບລູກອີກ ໂຕນີ້ກະ ຂຶ້ນກັບລູກແລ້ວໂຕນີ້. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກະຝາກ FC ມາລຸ້ນມາຕິດຕາມໄປນຳກັນ ພີ່ນ້ອງເອີຍ. ໂດຍ. ກະຄືຄັນຊິເວົ້າກະເປັນເຄສແລກເນາະ ແມ່ນ ທີ່ແບບວ່າແມ່ລູກມານັ່ງລົມແບບກັບເຮົາຈັ່ງຊີ້ເນາະ. ແມ່ນ ແບບມາໄດ້ມາຖາມແມ່ກັບລູກແບບເປີດໃຈໃສ່ໜຸ່ມໂສດເຮົາຫັ້ນແຫຼະ ພີ່ນ້ອງເອີຍ. ແມ່ນ ຄືບາງຄົນກະແມ່ ຄືແມ່ຜູ້ສາວນີ້ບໍ່ກ້າເຂົ້າກ້ອງນຳຫັ້ນນະ ພີ່ນ້ອງ ຄືຜູ້ສາວ ຄືລູກສາວນີ້ກະມີຜູ້ບ່າວຄຸຍຢູ່ຫັ້ນຢູ່ນີ້ ພໍເອົາຈິງໆຈັງໆ ຢາກໃຫ້ແມ່ເຂົ້າກ້ອງນຳນີ້ກະໃສ່ເກຍຖອຍຫັ້ນນະ. ຢາກຫຼົບເນາະ. ແມ່ນ ກະຄືທາງນ້ອງປູເພິ່ນ ແມ່ເພິ່ນກະຍິນດີທີ່ຈະໃຫ້ຖາມໃຫ້ສຳພາດຫັ້ນແຫຼະ ພີ່ນ້ອງເອີຍ. ກະຄືຊິເຂົ້າອົກເຂົ້າໃຈ ຄືໄດ້ຖາມແມ່ເພິ່ນ ກະຄືເວົ້າສູ່ກັນຟັງມື້ກີ້ນີ້ຫັ້ນແຫຼະເນາະ. ໂດຍ. ບໍ່ໄດ້ຂັດຂ້ອງຫຍັງ ພີ່ນ້ອງເອີຍ. ປັດຈຸບັນລໍຖ້າແຕ່ຄຳດຽວ ນ້ອງປູວ່າ ຈັກເພິ່ນຊິເວົ້າມື້ໃດເນາະ. ຄຳດຽວຈາກອ້າຍເພິ່ນເນາະ. ແມ່ນໆ ໂດຍ ໂອ້. ມາອີກເທື່ອໜ້າ ກະຊິໄດ້ມາອັບເດດອີກເນາະ. ໂດຍ. ມາຖາມຂ່າວໆອີກເທື່ອໜຶ່ງ. ໂດຍ. ໂອເຄເນາະ. ໂອເຄ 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 ໂດຍ ສະບາຍດີ. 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 ເອີ.